ທັກທາຍສະບາຍດີເນາະ, ມື້ນີ້ເຮົາກໍມາຮອດສວນຄືເກົ່າ. ມື້ນີ້ເຮົາມາເບິ່ງກາເຟທີ່ວ່າເຮົາປູກມື້ວານ ຫຼືວ່າເຮົາເອົາເຄື່ອງຂອງມາປູກແບບແນວກິນຫັ້ນນະ. ອັນນີ້ແມ່ນເຮົາປູກມື້ວານ, ມື້ວານນີ້ຝົນຕົກໝົດມື້ເນາະ. ນີ້ ແລ້ວກໍມາຄືເກົ່າ. ອັນນີ້ແມ່ນກະທ່ອມນ້ອຍຂອງເຮົາເນາະ. ມື້ນີ້ເຮົາຊິເອົາຫຍັງເນາະມາປູກເນາະ? ເອົາຫຍັງມາປູກ? ຈະມີອັນນີ້ແມ່ນຂີງ ເປັນຂີງນ້ອຍເນາະ, ຂີງນ້ອຍ ແລ້ວກໍມີຜັກອີ່ຄູ ແລ້ວກະຫົວສີໄຄ ແລ້ວກະມີຂ່າເນາະ ທີ່ເຮົາຈະເອົາມາປູກມື້ນີ້. ເຮົາຊິໄປປູກໝ່ອງທີ່ວ່າເຮົາກອງຂີ້ເຫີ ໝ່ອງທີ່ວ່າເຮົາຈຸດຂີ້ເຫີ ແລ້ວມັນຈະງາມໄວເນາະ. ໂອ້ ຄືວ່າຫຼາຍອັນຫຼາຍແນວຂະໜາດເນາະ. ຮູ້ສຶກວ່າມື້ນີ້ບັນຍາກາດຄືຝົນຊິມາອີກເນາະ ລອບໜຶ່ງ. ມືດໄປທົ່ວເລີຍ ແຕ່ວ່າລົມກໍແຮງໆເນາະ. ບັນຍາກາດເປັນຕາຢູ່ພີ່ນ້ອງເອີຍ ເຂດນີ້ເນາະ. ແຕ່ວ່າບາງຄົນບໍ່ມັກກໍວ່າຊິໜາວໂພດ, ແຕ່ວ່າເຮົານີ້ເຄີຍຢູ່ພູພຽງ ພູພຽງບໍລະເວນເນາະ. ມັນກະພໍດີຢູ່, ຖ້າອາກາດຮ້ອນເຮົາກໍຢູ່ບໍ່ໄດ້ເນາະ ເພາະວ່າເຮົາມັກຢູ່. ອັນນີ້ແມ່ນເຮົາປູກຜັກບົ່ວມື້ວານນີ້ເນາະ, ປູກຜັກບົ່ວ. ສະບາຍ ເວລາເຮົາມາແລ້ວເຮົາກໍພໍໄດ້ເກັບກິນເນາະ. ນີ້ປູກມື້ວານນີ້. ຜັກບົ່ວ ຫຼືວ່າຜັກອີ່ຄູເນາະ ໄວ້ຕຳແຈ່ວ ໃສ່ຍາມເວລາເຮົາແຕ່ງກິນ. ບໍ່ຮູ້ວ່າຊິປູກໝ່ອງໃດດີເນາະ. ໜ້າຊິປູກໝ່ອງນີ້ບໍ່ເນາະ. ປູກໝ່ອງນີ້ກໍດີ. ເຮົາຊິປູກຜັກອີ່ຄູ ປູກຜັກອີ່ຄູ ປູກຂີງ ປູກຂ່າ. ບາດເຮົາມາຮົ້ວມາສວນເຮົາກໍພໍໄດ້ກິນເນາະ. ໂອ້ ສູງໂພດ ເພາະວ່າລົມມັນພັດແຮງເຕີບເນາະ. ແສງແດດກໍບໍ່ມີແສງ ລັກສະນະແບບວ່າມັນສ່ອງແລ້ວ ມັນຊິແນມບໍ່ເຫັນເນາະ. ເຮົາກໍຊິຕັ້ງກ້ອງໄວ້ເນາະ. ມື້ນີ້ເຮົາກໍຊິໄປປູກ ປູກຂີງ ປູກຂ່າ ປູກຫົວສີໄຄ ປູກທຸກຢ່າງເນາະ. ມື້ວານນີ້ເຮົາກໍປູກອາໂວກາໂດເນາະ ປູກຕົ້ນກ້ວຍ ປູກເບິດທຸກຢ່າງ. ແບບວ່າໃຫ້ມັນມີຄົບຢູ່ໃນສວນເຮົາ. ບາດໜ້າເຮົາຊິເອົາກົກທຸລຽນມາປູກນຳເນາະ ຈັກສອງສາມກົກ ພໍໄດ້ກິນ. ເພາະວ່າເຮົາຈະມີຄົບຢູ່ໃນສວນຂອງເຮົາ ແລ້ວກໍມີໝາກກ້ຽງເນາະ ສິ່ງທີ່ວ່າເຮົາມັກທີ່ສຸດ ໝາກກ້ຽງ. ໝາກກ້ວຍຈັ່ງຊີ້ຫັ້ນນະ. ປົກກະຕິຄັນວ່າເຮົາບໍ່ປູກ ເຮົາກະຊື້ເຂົາເຈົ້າກິນເນາະ ຊື້ກິນເອົາ. ອັນນີ້ເຮົາຊິລົງມືປູກ. ອັນນີ້ແມ່ນຫົວຂ່າ ຫົວຂີງ ເຮົາຊິຂ່າ ເຮົາຊິເອົາຂ່າປູກກ່ອນເນາະ. ແລ້ວຕອນນີ້ເຮົາປູກຂ່າແລ້ວແຫຼະເນາະ ແລ້ວເຮົາກໍປູກຫົວສີໄຄ ຈັກໜ້ອຍເຮົາຈຶ່ງປູກຜັກອີ່ຄູເນາະ ເພາະວ່າເຮົາມີຢູ່ແຖວໜຶ່ງທີ່ວ່າເຂົາເຈົ້າເລີ່ມປູກເບ້ຍກາເຟເນາະ ແລ້ວເຮົາຊິໄປເອົາເບ້ຍກາເຟມາປູກເນາະ. ເຂົາເຈົ້າລົງກົກໜຶ່ງ ແລ້ວເຮົາໄປເອົາ. ອນນີ້ເຮົາປູກກໍຍັງບໍ່ທັນໄດ້ສຳເລັດເນາະ. ນີ້ ເຮົາປູກແລ້ວໄດ້ໜ້ອຍໜຶ່ງ. ອັນນີ້ແມ່ນປູກຜັກອີຄູເນາະ ແຕ່ວ່າເຮົາຈະປູກຜັກອີຄູທີ່ວ່າໄຮ່ໃໝ່ ເຮົາຈູດຈັ່ງຊີ້ມັນຫອມ ຫອມແລ້ວຈະໃຫຍ່ໄວ ແລ້ວກໍງາມເນາະ. ເພາະວ່າກາເຟບໍ່ທັນໃຫຍ່ ເຮົາສາມາດປູກຜັກ ປູກພືດທີ່ວ່າເຮົາກິນໝາກ ຫຼືວ່າກິນໃບໄດ້ເນາະ ທຸກຊະນິດ ຫຼືວ່າເປັນເຂົ້າໂພດອີ່ຫຍັງກໍໄດ້. ນີ້ ຖ້າອີກ 2-3 ປີຂ້າງໜ້າ ເຮົາກໍຊິປູກບໍ່ໄດ້ແລ້ວເນາະ ປູກຫົວສີໄຄ. ອັນນີ້ແມ່ນໝາກແຕງເນາະ ນີ້ກົກໝາກແຕງ. ອັນນັ້ນນ້ອຍໆຫັ້ນແມ່ນໝາກນັດເນາະ ກົກໝາກນັດທີ່ວ່າເຮົາກຳລັງປູກ ບໍ່ຮູ້ວ່າຊິໄດ້ກິນຫຼືບໍ່ເນາະ. ນີ້ ຫົວສີໄຄ ແຕ່ວ່າເຮົາກໍປູກທັນແລ້ວເນາະ. ອັນນີ້ ນີ້ ເວລາເຮົາປູກ ເຮົາຈະປູກຕາມຂອນເນາະ ຕາມຂອນ ເພາະວ່າຕັ້ງແຕ່ພໍ່ເຖົ້າແມ່ເຖົ້າເຮົາ ເວລາເຮົາໄປຮົ້ວໄປສວນ ຫຼືວ່າໄປໄຮ່ແຕ່ກ່ອນ ເຂົາເຈົ້າຈະປູກຜັກອີຄູໄປຕາມຂອນໄມ້ຈັ່ງຊີ້ເນາະ. ບັດເວລາມັນໃຫຍ່ມາ ມັນງາມເປັນແຖວພີ່ນ້ອງ ຕາມຂອນໄມ້ເນາະ ແລ້ວກໍອ້ອມຕົ້ນໄມ້ ຕົ້ນໄມ້ທີ່ວ່າຕາຍເຮົາຕັດແລ້ວຫັ້ນນະ ເຂົາເຈົ້າກໍປູກອ້ອມ ເພາະວ່າມັນໄໝ້ ເວລາມັນໃຫຍ່ມາ ມັນງາມ ເວລາເຮົາກິນມັນກໍຈະຫອມເນາະ.